ແລະ ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ມື້ນີ້ທາງທີມຂ່າວໂທລະພາບແຫ່ງຊາດລາວກໍມີບົດຄວາມກ່ຽວກັບແນວຄິດໄກສອນ ພົມວິຫານ, ຊີວິດ ແລະ ພາລະກິດປະຕິວັດ. ປະທານໄກສອນ ພົມວິຫານ ແມ່ນລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ, ແມ່ນຜູ້ຮັກຊາດ, ນັກປະຕິວັດທີ່ຍິ່ງໃຫຍ່ຂອງຊາດ, ວີລະບຸລຸດ, ຜູ້ນຳຂອງພັກ ແລະ ລັດທີ່ປີຊາສາມາດ, ສະຫຼາດສ່ອງໃສ ແລະ ສະດຸ້ງໄວ, ມານຳສະເໜີໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມໄປພ້ອມໆກັນ. ທ່ານຜູ້ຊົມທີ່ເຄົາລົບ, ປະທານໄກສອນ ພົມວິຫານ ຜູ້ນຳທີ່ດີເດັ່ນ, ເຄົາລົບຮັກຂອງພັກລັດ ແລະ ປວງຊົນລາວທັງຊາດ. ຕະຫຼອດໄລຍະເຄິ່ງສະຕະວັດ, ປະທານໄກສອນ ພົມວິຫານ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ, ໂດຍສະເພາະແມ່ນກໍ່ສ້າງກຳລັງປະກອບອາວຸດໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ, ນຳພາການປະຕິວັດຂອງປະຊາຊົນລາວເຮົາກ້າວຂຶ້ນ ຈາກໄຊຊະນະນີ້ສູ່ໄຊຊະນະໃໝ່ທີ່ຍິ່ງໃຫຍ່ກວ່າເກົ່າ, ເຮັດໃຫ້ປະເທດເຮົາຈາກບ່ອນເປັນເມືອງຂຶ້ນຂອງຈັກກະພັດຕ່າງດ້າວ ກາຍເປັນປະເທດເອກະລາດ ແລະ ມີສະຖານະອັນສົມກຽດໃນເວທີສາກົນ, ເປັນວີລະບຸລຸດທີ່ປີຊາສາມາດ, ສະຫຼາດສ່ອງໃສ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ເວລາໃດກໍເປັນແວ່ນແຍງອັນໃສແຈ້ງ, ເປັນແບບຢ່າງທີ່ດີເລີດຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ຊື່ສຽງ, ຮຽງນາມ, ຄຸນງາມຄວາມດີ, ວີລະກຳອັນລ້ຳຄ່າຂອງປະທານໄກສອນ ພົມວິຫານ ໄດ້ກາຍເປັນສັນຍະລັກແຫ່ງການເຕົ້າໂຮມຄວາມສາມັກຄີ, ເປັນເອກະພາບໃນທຸກຊັ້ນຄົນ, ທຸກຊົນເຜົ່າ, ທຸກສາສະໜາ, ທຸກເພດໄວ ແລະ ບັນດາປະຊາຊາດທີ່ຮັກຫອມສັນຕິພາບໃນທົ່ວໂລກ. ປະທານໄກສອນ ພົມວິຫານ ໄດ້ເຂົ້າຮ່ວມການເຄື່ອນໄຫວປະຕິວັດແຕ່ເຍົາໄວ, ໄດ້ຜ່ານການຝຶກຝົນທົດສອບໃນຂະບວນການຕົວຈິງ ແລະ ຮັບຜິດຊອບວຽກງານສຳຄັນແຕ່ນ້ອຍຫາໃຫຍ່ ແລະ ໄດ້ກ້າວຂຶ້ນເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ. ປະທານໄກສອນ ພົມວິຫານ ເກີດໃນວັນທີ 13 ທັນວາ 1920 ທີ່ບ້ານນາເຊັງ, ເມືອງຄັນທະບູລີ, ປັດຈຸບັນແມ່ນເມືອງໄກສອນ ພົມວິຫານ. ປະທານໄກສອນ ພົມວິຫານ ກຳເນີດໃນຄອບຄົວທີ່ພໍ່ເປັນຂ້າລາຊະການ ແລະ ແມ່ເປັນຊາວນາ ທີ່ຍຶດໝັ້ນໃນຫຼັກທຳຄຳສອນຂອງພຸດທະສາສະໜາ ແລະ ຮີດຄອງປະເພນີລາວ, ໂດຍທ່ານເປັນລູກຊາຍກົກຂອງຄອບຄົວ, ພໍ່ຊື່ລວນ, ແມ່ຊື່ດົກ, ມີນ້ອງສາວສອງຄົນຄື ນາງສະຫວັນທອງ ແລະ ນາງກອງມະນີ, ເຊິ່ງປັດຈຸບັນທັງສອງແມ່ນໄດ້ເສຍຊີວິດແລ້ວ. ປະທານໄກສອນ ພົມວິຫານ ໃນຍຸກຕໍ່ສູ້ກັບພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ທ່ານໄດ້ຮ່ວມກັບຜູ້ນຳທ່ານອື່ນໆ. ປະທານໄກສອນ ພົມວິຫານ ເປັນຜູ້ນຳໃນການຕໍ່ສູ້ທາງການທະຫານ ເຂົ້າມາໃນພາລະກິດປົດປ່ອຍຊາດ ໂດຍໃຊ້ຍຸດທະວິທີ ບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ໃຫ້ຈັບປາໄດ້. ສ້າງຕັ້ງພັກປະຊາຊົນລາວ, ທ່ານໄດ້ເປັນເລຂາທິການໃຫຍ່ຂອງພັກຜູ້ທຳອິດ. ໃນເວລານັ້ນ, ພັກໄດ້ດຳເນີນໄປຢ່າງປິດລັບ, ໂດຍແນວລາວສ້າງຊາດເປັນຕົວແທນໃຫ້ກັບພັກ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ປະກາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ເມື່ອວັນທີ 2 ທັນວາ 1975. ມາຮອດວັນທີ 15 ສິງຫາ 1991 ໃນກອງປະຊຸມສະພາແຫ່ງຊາດ, ປະທານໄກສອນ ພົມວິຫານ ຖືກເລືອກໃຫ້ເປັນປະທານປະເທດຄົນທີສອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຖືວ່າເວທີນີ້ ປະທານດຳລົງຕຳແໜ່ງສູງສຸດທັງສອງພັກ ແລະ ລັດ. ທ່ານຄືຜູ້ນຳທີ່ອົງອາດກ້າແກ່ນ, ປີຊາສາມາດຂອງພັກ. ການດຳລົງຕຳແໜ່ງເລຂາທິການໃຫຍ່ຂອງພັກຄັ້ງທີ 1 ຫາທີ 5 ຈົນເຖິງແກ່ມໍລະນະກຳ ເມື່ອວັນທີ 21 ພະຈິກ ປີ 1992 ດ້ວຍຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງ ທີ່ໄດ້ອຸທິດໃຫ້ແກ່ການປະຕິວັດປະເທດຊາດ ແລະ ປະຊາຊົນລາວເຮົາ, ປະທານໄກສອນ ພົມວິຫານ ຈຶ່ງໄດ້ຖືກຂະໜານນາມເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກຮັກຊາດ ແລະ ນັກປະຕິວັດຜູ້ຍິ່ງໃຫຍ່ຂອງຊາດເຮົາ, ແມ່ນວີລະບຸລຸດແຫ່ງຊາດລາວ, ແມ່ນຜູ້ນຳຂອງພັກ ແລະ ລັດ ແລະ ປີຊາສາມາດ, ສະຫຼາດ, ສ່ອງໃສຕະຫຼອດໄປ. ເຖິງວ່າເພິ່ນຈະລ່ວງລັບຈາກເຮົາໄປແລ້ວ, ແຕ່ເພິ່ນຍັງຢູ່ໃນດວງໃຈຂອງປະຊາຊົນລາວສະເໝີ. ປະທານໄກສອນ ພົມວິຫານ ໄດ້ສ້າງຜົນງານອັນປະເສີດໄວ້ຫຼວງຫຼາຍ, ເປັນຜູ້ນຳທີ່ໄດ້ອຸທິດຕົນເພື່ອພາລະກິດປະຕິວັດຂອງປະຊາຊົນລາວຢ່າງແທ້ຈິງ, ທີ່ຍັງຝັງໄວ້ໃນດວງໃຈຂອງພວກເຮົາຢ່າງບໍ່ອາດຫຼົງລືມໄດ້, ໂດຍສະເພາະຜົນງານອັນຍິ່ງໃຫຍ່ສີ່ດ້ານຄື ປະທານໄກສອນ ພົມວິຫານ ເປັນຜູ້ກໍ່ຕັ້ງກອງລາຊະວົງ ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວ. ປະທານໄກສອນ ພົມວິຫານ ປະກາດສ້າງຕັ້ງພັກປະຊາຊົນປະຕິວັດລາວ. ປະທານໄກສອນ ພົມວິຫານ ໄດ້ສ້າງຜົນງານອັນປະເສີດໄວ້ຫຼວງຫຼາຍ, ເປັນຜູ້ນຳທີ່ໄດ້ອຸທິດຕົນເພື່ອພາລະກິດປະຕິວັດຂອງປະຊາຊົນລາວຢ່າງແທ້ຈິງ, ທີ່ຍັງຝັງໄວ້ໃນດວງໃຈຂອງພວກເຮົາຢ່າງບໍ່ອາດຫຼົງລືມໄດ້, ໂດຍສະເພາະຜົນງານອັນຍິ່ງໃຫຍ່ສີ່ດ້ານຄື ໜຶ່ງ, ປະທານໄກສອນ ພົມວິຫານ ເປັນຜູ້ກໍ່ຕັ້ງກອງລາຊະວົງ, ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວ. ສອງ, ປະທານໄກສອນ ພົມວິຫານ ປະກາດສ້າງຕັ້ງພັກປະຊາຊົນລາວ, ພັກປະຊາຊົນປະຕິວັດລາວປັດຈຸບັນ. ສາມ, ປະທານໄກສອນ ພົມວິຫານ ປະກາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສີ່, ປະທານໄກສອນ ພົມວິຫານ ເປັນສະຖາປະນິກ, ເປັນຜູ້ອອກແບບ ແລະ ຈັດຕັ້ງນຳພາ ປະກາດແນວທາງປ່ຽນແປງໃໝ່ຮອບດ້ານທີ່ມີລັກສະນະຂອງພັກ.